ສະບາຍດີທ່ານຜູ້ຊົມ, ມື້ນີ້ມາຕັດລະມັນ ໄດ້ເວລາຕັດລະມັນແລ້ວເນາະ. ມັນຍັງບໍ່ແກ່ດີເທື່ອ ແຕ່ວ່າບໍ່ມີເງິນໃຊ້ ກໍເລີຍໄດ້ມາຕັດ ເພື່ອຂຸດເອົາຫົວມັນໄປຂາຍເອົາເງິນມາໃຊ້ວ່າຊັ້ນ. ມື້ນີ້ເຮົາມາກັບແມ່ປຸງ. ເປັນຈັ່ງໃດແມ່ປຸງ? ຄັກບໍ່ ຕັດລະມັນນະ? ແມ່ປຸງວ່າຮ້ອນນະ ຮ້ອນກໍໄດ້ສູ້ແດ່ ມີເງິນເດ້. ເກີດລູກມາບໍ່ມີເງິນໃຊ້ບໍ່ໄດ້ເດ້. ນີ້ ມັນແມ່ປຸງ. ໂອ້ ແດດຮ້ອນວະນະ ມັນກໍບໍ່ງາມປານໃດ. ແດດແຮງຄັກ. ນີ້ ປຸງເຮົາກໍເຮັດວຽກສວດໆ ສວດດີຄັກ. ແມ່ປຸງຫົວຍັງແຂວ ຫົວເຫັນແຂວປັງຍ່າງຢູ່. ແມ່ປຸງເຮົາອາຍ ບໍ່ຢາກອອກກ້ອງປານໃດ. ບໍ່ມີເງິນເດ້ ບໍ່ມີເງິນໄປເກີດລູກເດ້ ຈຳເປັນໄດ້ມາຕັດລະມັນ ເງິນໄປຂາຍເອົາເງິນມາໄວ້ເກີດລູກ ແມ່ນບໍ່ແມ່ປຸງ? ແມ່ນ. ນີ້ມັນຂອງເຮົາກໍງາມຢູ່ ແຕ່ວ່າມັນບໍ່ແກ່ດີເທື່ອເນາະ ບໍ່ຮອດເດືອນ ຫາກໍໄດ້ 6 ເດືອນ 7 ເດືອນ ໄດ້ 7 ເດືອນເນາະ ແຕ່ເຮົາຈຳເປັນຕ້ອງໄດ້ຕັດ ເພາະວ່າບໍ່ມີເງິນໄວ້ບັດເກີດລູກນະ. ເຮົາກໍມາຖ່າຍໃຫ້ເບິ່ງສ່ຳນີ້ເນາະ ຈະມາປິດຄລິບແລ້ວເນາະ. ດຽວບັດເຮົາລົກຈະມາຖ່າຍໃຫ້ເບິ່ງຕື່ມບາດໜຶ່ງ. ຈັບກ້ອງຖ່າຍເອງເນາະ ມັນກໍຈະສັ່ນໆ ຍຶກໆ ຍັກໆ ເດ້.